ບຸດ ຢູ່ສວນມີໝາກເຂົາຄວາຍບໍ່? ບໍ່ມີນະ. ມຶງຈະໄປເຮັດຫຍັງໝາກເຂົາຄວາຍ? ແມ່ຕູ້ກູເດ້ຢາກກິນນະ. ໂຫ ບໍ່ມີແຫຼະ ຊອກຍາກໝາກເຂົາຄວາຍນະ. ຢາກຫຍັງກໍບໍ່ຢາກ ໄປຢາກໝາກເຂົາຄວາຍ ຊອກກໍບັກຍາກ. ໂອ້ ແມ່ຕູ້ນີ້. ລາວຕັ້ງຢາກກິນແຕ່ແນວຍາກນະ. ມື້ໜຶ່ງກິນອັນໜຶ່ງ ມື້ໜຶ່ງຢາກກິນອັນໜຶ່ງຢູ່. ມື້ວານນີ້ນະ ຢາກກິນອອກປາພັນ ມື້ນັ້ນຢາກກິນເຫັດປວກ ມື້ກ່ອນນັ້ນຢາກກິນນົກແອ່ນຕຸ້ງ ມາມື້ນີ້ພັດຢາກກິນໝາກເຂົາຄວາຍ ຢາກກິນແຕ່ແນວຍາກເວີຍ. ໂອ້ ຄືເປັນຈັ່ງຊັ້ນ? ແມ່ຕູ້ເຮືອນກູນະ ຢາກກິນແຕ່ແນວຍາກໆເດ້. ແນວໃດມີລາວບໍ່ກິນ ແນວໃດບໍ່ມີລາວຢາກກິນ. ຢາກກິນອັນໃດກໍບອກລູກຫຼານໄປຊອກໃຫ້. ບາດລູກຫຼານບໍ່ໄປຊອກຫັ້ນກໍວ່າບໍ່ໄດ້ກິນເຫື່ອກິນແຮງ ບໍ່ໄດ້ກິນຍ້ອນຈັ່ງຊັ້ນຈັ່ງຊີ້. ໂອ້ ລາວຢາກກິນແຕ່ແນວຍາກເນາະ. ແຕ່ລະມື້ລາວໄດ້ກິນເຂົ້າກິນນ້ຳຢູ່ຫວາ? ກໍກິນແຫຼະເນາະ. ເລື່ອງກິນເຂົ້ານີ້ນະ ແມ່ຕູ້ກູຕ່າງຈາກເຮືອນອື່ນເດ້. ກູຊິເວົ້າໃຫ້ຟັງ. ເວລາເຮົາຫາພາເຂົ້າຫັ້ນນະ ເພິ່ນກິນແລ້ວແລ້ວເນາະ ເຮົາຫາແຕ່ພາເຂົ້ານີ້ໄປມ້ຽນ. ພີ່ນ້ອງເພິ່ນມາຍາມໃດ ເພິ່ນຈະມັກຖາມວ່າ ແມ່ຕູ້ກິນເຂົ້າແລ້ວຫວາ? ເພິ່ນຈະຕອບໄປວ່າ ຍັງ ຍັງບໍ່ໄດ້ກິນນະ ບໍ່ມີຫຍັງກິນ ບໍ່ຢ